ການພັດທະນາໃດໆກໍຕ້ອງຖືເອົາປະຊາຊົນເປັນກົກ, ເອົາຊົນນະບົດເປັນເປົ້າໝາຍ. ດັ່ງນັ້ນ, ການພັດທະນາໃດກໍຕ້ອງຄຳນຶງເຖິງຄວາມເພິ່ງພໍໃຈຂອງປະຊາຊົນ ເປັນໄມ້ລາວັດແທກ. ດັ່ງນັ້ນ, ການປະຕິບັດມະຕິຕ້ອງຕອບຄຳຖາມໃຫ້ໄດ້ວ່າ ຈະນຳເອົາຜົນປະໂຫຍດຕົວຈິງຫຍັງແດ່ມາໃຫ້ປະຊາຊົນ, ມາໃຫ້ປະເທດຊາດ. ກອງປະຊຸມໃຫຍ່ຂອງພັກໄດ້ຮັບຮອງເອົາມະຕິຂອງການພັດທະນາຊາດໄປແລ້ວ, ເປັນມະຕິທີ່ເຕັມໄປດ້ວຍຄວາມຫວັງ. ແຕ່ຄຸນຄ່າຂອງມະຕິຕ້ອງສະແດງອອກໃນຄຸນນະພາບຂອງການຈັດຕັ້ງປະຕິບັດ. ການປະຕິບັດຕົວຈິງນັ້ນ ໄດ້ເຮັດໃຫ້ປະຊາຊົນໄດ້ມີຊີວິດການເປັນຢູ່ທີ່ດີຂຶ້ນຫຼືບໍ່? ມະຕິສາມາດຕອບໂຈດໃຫ້ແກ່ການເປີດໂອກາດໃຫ້ແກ່ເສັ້ນທາງພັດທະນາກ້າວໜ້າຂອງປະເທດຊາດໄດ້ຫຼືບໍ່? ນີ້ຄືການພິສູດຄຸນຄ່າທາງການເມືອງຂອງມະຕິທີ່ວາງອອກ.